25 ເປັນມື້ຕັກບາດຖວາຍສັງຄະທານພະສົງເກົ້າອົງ. ບັນດາທ່ານ ບັນດາແຂກທີ່ມີກຽດ ບັນດາຍາດຕິພີ່ນ້ອງທີ່ເຄົາລົບນັບຖືຢ່າງສູງ. ເຊິ່ງຂະນະນີ້ເວລາ 14 ໂມງ 16 ນາທີ, ພິທີການຈັດຕັ້ງໄວ້ອາໄລໃຫ້ດວງວິນຍານຈຳນວນຫ້າທ່ານໄດ້ສຳເລັດເສັດສິ້ນລົງແລ້ວ. ຕໍ່ໄປນີ້ພວກເຮົາຈະກ້າວເຂົ້າສູ່ສາສະນະພິທີ. ສະນັ້ນໂອກາດນີ້ຂໍກາບອາລາທະນານິມົນພະຍາທ່ານໃຫຍ່ຖາວອນວັດທົ່ງໜອງເໜືອ ໃນນາມປະທານສົງໃນງານຊາປະນະກິດສົບ ນຳພາຄະນະສົງສາມະເນນສູດສັງຄະນິຍາຕາມລຳດັບຕໍ່ໄປ. ຂໍກາບອາລາທະນານິມົນ. ໄມ້ມາແດງ. ໃນບ້ານເອົາໄມ້ມາແດ່ ໄມ້ ເອົາໝົດເລີຍເດີ ລວມໝົດເລີຍ ລວມໝົດເລີຍເດີ. ໄມ້ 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 ໄມ້. ອາ ດີຈ້າເລີຍ. ເອົາ ບໍ່ ເພິ່ນຈັບທາງຫຼັງກໍພໍແຫຼະ. ໂດຍ ອານິດຈາເລີຍ ອານິດຈາເລີຍ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອະນິດຈາ ວັດຕະ ສັງຂາຣາ ອຸປາທະວາຍະທຳມິໂນ ອຸປະສິດະວາ ນິລຸດສັນຕິ ເຕສັງ ວຸປະສະໂມ ສຸໂຂ. ອະນິດຈາ ວັດຕະ ສັງຂາຣາ ອຸປາທະວາຍະທຳມິໂນ ອຸປະສິດະວາ ນິລຸດສັນຕິ ເຕສັງ ວຸປະສະໂມ ສຸໂຂ. ອະນິດຈາ ວັດຕະ ສັງຂາຣາ ອຸປາທາຍະທຳມິໂນ ອຸປະສິດະວາ ນິລຸດສັນຕິ ເຕສັງ ວຸປະສະໂມ ສຸໂຂ. ສັບເພ ສັດຕາ ມະຣັນຕິ ຈາ ມະຣິງສຸ ຈາ ມະຣິສະເຣ ຕະເທວະຫັງ ມະຣິສາມິ ນາທິເມ ເອຕະ ສັນສະໂຍ. ທັງຫ້າສົບເລີຍບາດນີ້. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອະນິດຈາ ວັດຕະ ສັງຂາຣາ ອຸປາທະວາຍະທຳມິໂນ ອຸປະສິດະວາ ນິລຸດສັນຕິ ເຕສັງ ວຸປະສະໂມ ສຸໂຂ. ສັບເພ ສັດຕາ ມະຣັນຕິ ຈາ ມະຣິງສຸ ຈາ ມະຣິສະເຣ ຕະເທວະຫັງ ມະຣິສາມິ ນາທິເມ ເອຕະ ສັນສະໂຍ. ສາທຸ ສາທຸ ສາທຸ. ຕໍ່ໄປ ຕໍ່ໄປ ຂອໂທດ. ໃຫ້ພອນ. ພິທີສູດສັງຄະນິຍາຈາກທາງຄະນະສົງ ໂດຍສະເພາະທາງຍາທ່ານໃຫຍ່ຖາວອນ ແລະ ນຳພາຄະນະສົງສຳເລັດເສັດສິ້ນແລ້ວ. ຕໍ່ໄປນີ້ພວກເຮົາຈະກ້າວເຂົ້າສູ່ພິທີການກຽມຄຳບັງສຸກຸນ ເລີ່ມຈາກສົບທີໜຶ່ງເລີຍ ແລ້ວສົບຂອງແມ່ຕູ້ໜູໄມ້ ຫຼວງລາດ. ຂໍຮຽນເຊີນແນະນຳລູກຫຼານແມ່ຕູ້ໄມ້ ຫຼວງລາດ ຂໍນິມົນຄູບາສຸກສະຫວັດ ແມ່ຕົວະ ສອນໄຊ ທ້າວສົມເພັດ ນາງປູດ ຕາງໜ້ານາງປູດກໍແມ່ນ ແລ້ວທຸກຄຳໃສຂຶ້ນເປັນພະບັງສະກຸນທີ່ແກ່ ເກ່ຍຝ້າຍເລີຍ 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 ຈົວ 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 ໄມ້ ຈົວ ຈົວເກົ້າໄປຊ່ວຍແດ່ ເກ່ຍຝ້າຍແດ່ ເກ່ຍຝ້າຍແດ່ໄວ້ ເກ່ຍຝ້າຍແດ່ ຂຶ້ນເປັນພະບັງສະກຸນ ແລະ ສ່ວນສົບຂອງທ່ານ ທ່ານທີສອງ ທ່ານປະນອມ ທ່ານປະນອມນີ້ ທ່ານປະນອມນີ້ ຂໍຮຽນເຊີນທ່ານ ວຽງສົງຄາມ ນາງ ພິດສະໄໝ ພິມມະເສນ ພ້ອມດ້ວຍຄອບຄົວ, ທ່ານ ນາງ ເທບພູຄຳ ພິມມະເສນ ພ້ອມດ້ວຍຄອບຄົວ, ທ່ານ ພູວິເສດ ນາງ ສຸສົມໃຈ ພິມມະສອນ ພ້ອມດ້ວຍຄອບຄົວ, ທ່ານ ເກດພູສີ ນາງ ເທດສະພອນ ພິມມະເສນ ພ້ອມດ້ວຍຄອບຄົວ, ທ່ານ ສັນຕິສຸກ ນາງ ພອນມະນີ ພິມມະເສນ ພ້ອມດ້ວຍຄອບຄົວ, ທ່ານ ພົງສະຫວັນ ນາງ ສຸກສະດາ ວົງມີໄຊ ພ້ອມດ້ວຍຄອບຄົວ, ທ່ານ ສຸພາເພີນ ນາງ ບຸນລ້ຳ ວົງມີໄຊ ພ້ອມດ້ວຍຄອບຄົວ, ທ່ານ ສີປະເສີດ ນາງ ຈິດ ວົງມີໄຊ ພ້ອມດ້ວຍຄອບຄົວ, ທ່ານ ທັນສະໄໝ ນາງ ດາວອນ ອຸປະດີ ພ້ອມດ້ວຍຄອບຄົວ, ທ່ານ ບຸນທັນ ນາງ ບົວດີ ທ່ານ ວໍລະວົງ ທ່ານ ເລີດວິໄລ ທ່ານ ນິວອນ ແລະກະນາງ ສິນວັນ ທ່ານ ວັດທະນາ ນາງ ໃບຄຳ ແລະກະນາງ ອຸໄລວັນ ຂໍຮຽນເຊີນຂຶ້ນເປັນພະບັງສະກຸນ. ສຳລັບງານສົບຂອງແມ່ຕູ້ ໜູໄມ້ ຫຼວງລາດ ໄດ້ນິມົນພະສົງຈາກວັດບ້ານໜອງເໜືອ ແລະ ວັດໜອງບອນ ວັດຫຍັງອີກ ຂຶ້ນຮັບພະບັງສະກຸນ. ແລ້ວຕໍ່ໄປແມ່ນກຽດພະບັງສະກຸນຂອງແມ່ຕູ້ຄຳອອນ. ຂອງແມ່ຕູ້ຄຳອອນນີ້ ກໍຮຽນເຊີນຄອບຄົວທ່ານ ເພັດສະໝອນ ພັນທະວົງ, ທ່ານ ຄຳສິງ ພັນທະວົງ, ຄອບຄົວທ່ານ ວຽງສະຫວັນ ພັນທະວົງ, ທ່ານ ສົນທະລາ ໄດ້ຍິນຊື່ເລີຍ ຮຽນເຊີນເລີຍເດີ ທ່ານ ສົນທະລາ ໄປເລີຍ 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 ທ້າວ ບຸນທັນ ສຸວັນນະວົງ, ທ່ານ ບຸນຖະໜອມ ໄປເລີຍ ຕຽມ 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 ທ່ານ ບຸນຍັງ ສີຄຳ, ທ່ານ ອິນທະຫວາ ຕຽມ ໄສສະຫວັດ, ທ່ານ ລຸນິກອນ ແກ້ວພັນໄຊ, ທ່ານ ຄຳພຸດ ພັນທະວົງ, ທ່ານ ໄຊສະໝອນ ວໍລະວັນ, ທ່ານ ອິນແສງ ລາວວົງເງິນ, ທ່ານ ຄຳເຈນ ພອນສີ, ທ່ານ ວັນເພັດ ນາມວົງສັກ, ທ່ານ ເພັດສະໝອນ ອຸດົມສຸກ, ທ່ານ ພອນສະຫວັນ ນາງ ລັດຕະນະພອນ ພົມມະວົງສາ, ທ່ານ ເພັດສະໝອນ ພັນທະວົງ, ທ່ານ ສົມກຽດ ອິນທະວົງ, ທ່ານ ອຳມະລິນ ອິນທະວົງ, ທ່ານ ພົງລຳໄພ ພັນທະວົງ, ທ່ານ ລັດຕິໂນ ພັນທະວົງ, ທ່ານ ໂກບີ ດຣ. ໂກບີ ພັນທະວົງ, ນາງ ບຸນສະໄໝ ພັນທະວົງ ແລະ ນາງ ສາຍແກ້ວ ພັນທະວົງ. ອັນນີ້ແມ່ນງານສົບຂອງແມ່ຕູ້ຄຳອອນ ພັນທະວົງ. ສ່ວນງານສົບຂອງແມ່ຕູ້ແສງ ພົມຂາວ ຂໍຮຽນເຊີນທ່ານ ສົມປອງ ນາງ ໂລທອງ, ທ່ານ ບຸນລ້ຽງ, ທ່ານ ສີມອນ ແລະ ນາງ ແຕງອ່ອນ ຂຶ້ນເປັນພະບັງສະກຸນ ແລະ ກໍຍັງອີກງານສົບໜຶ່ງຄັບ ຂໍໃຫ້ສົ່ງລາຍຊື່ເຂົ້າມາກໍໄດ້ ຫຼືວ່າຈະຂຶ້ນມາອ້າງເອງກໍບໍ່ເປັນຫຍັງເດີ. ຂໍກາບອາລາທະນານິມົນພະສົງ ໂດຍສະເພາະທ່ານພະອາຈານດາວສະເດັດນະ ກາບອາລາທະນານິມົນຈັດຕັ້ງພະສົງຂຶ້ນພະບັງສະກຸນກໍໄດ້. ລາຍຊື່ຜູ້ໄຫວ້ພະບັງສະກຸນ ວັດໄຕຂອງອາຈານສີ ສາມມົນຕີ, ໜຶ່ງ ນາງ ແສງຈັນ ສາມມົນຕີ, ສອງ ຕາງໜ້າອົງການປົກຄອງເມືອງໄຊເສດຖາ ແສງຂັນມະນີ, ສຸລິຍານ ພຸດທະລາດ, ບຸນໄພ ບຸນປະເສີດ, ຄຳພູ ຫອມສົມບັດ, ສັນຍາສິນ ວົງດາລາ, ນາງ ບຸນມີ ສາມມະວົງ, ອຸທັນ ໄຕນິທິ, ດຣ. ຈັນທະລາ ສັນຍາວົງ, ນາງ ສີອຳພອນ ສາມມົນຕີ, ນາງ ສີອຳພອນ ສາມມົນຕີ, ນາງ ສີອຳພັນ ສາມມົນຕີ, ທ່ານ ໄມເຄິນ, ທ່ານ ນາງ ບຸນນຳ ສາມມົນຕີ, ທ່ານ ຊາຍ ນາງ ແວວ ສາມມົນຕີ, ທ່ານ ນາງ ຄັນທະລີ ສາມມົນຕີ, ຄູຂຸນ, ທ່ານ ຟ້າມ່ວນ ແສງວິໄລ, ທ່ານ ພິນດາລາ ລຳລຽງແສງ, ທ່ານ ເກຍແກ້ວ ສຸວັນນະລາດ, ທ່ານ ວັດຖາ ວົງຄຳສາວ, ທ່ານ ສີຄູນ ສັນຍາລາດ, ທ່ານ ນາງ ແກ້ວ ຫຼວງຄຳ, ທ່ານ ນາງ ຖາວອນ ສຸພາທິວົງ ແລະ ທ່ານ ນາງ ໄມ. ນິມົນພະອາຈານວັດບ້ານແສງສະຫວ່າງ ຫົກອົງ ແລະ ວັດບ້ານໂນນສະຫງ່າ ສອງອົງ. ຂໍນິມົນພະ. ອັນນີ້ກໍຖືວ່າເປັນພິທີເຄນພະບັງສະກຸນໃນງານສົບຈຳນວນຫ້າທ່ານ ບໍ່ວ່າຈະເປັນແມ່ຕູ້ໄມ ວົງລາດ, ທ່ານປະນອມ, ແມ່ຕູ້ຄຳພອນ, ແມ່ຕູ້ແສງ ແລະ ກໍທ່ານຈັນທະລັງສີ ຢູ່ທີ່ປາສາດໂນນສະຫງ່າ ອຳມະພາມ. ປັດຈຸບັນນີ້ທາງເຈົ້າພາບ ພ້ອມດ້ວຍທາງຄະນະສົງກຳລັງເຮັດໜ້າທີ່ພິຈາລະນາພະບັງສະກຸນຢູ່. ເວລາໃດທີ່ຮັບພະບັງສະກຸນສຳເລັດເສັດສິ້ນແລ້ວ ພະສົງສາມະເນນຈະວາງເອົາໄມ້ທູບທຽນ. ອັນນີ້ກໍຂໍແຈ້ງໃຫ້ທາງການຈັດຕັ້ງຊາບໂດຍກົງເລີຍວ່າ ສົບທີ່ທາງການຈັດຕັ້ງເຂົ້າມາ ກໍຕ້ອງເຊີນການຈັດຕັ້ງເຂົ້າໄປກ່ອນ ຫຼືວ່າພວກເຂົາຈະແບບລັກສະນະຄອບຄົວຊະເນາະ ເອົາແບບຄອບຄົວ. ຫຼັງຈາກທີ່ພະສົງສາມະເນນວາງໄມ້ທູບທຽນແລ້ວ ພະ ແມ່ຂາວຂອງພວກເຮົາກໍມີຄວາມກຽມພ້ອມ ຂໍຄວາມກຽມພ້ອມໃຫ້ແມ່ຂາວເດີ ແມ່ຂາວກຽມພ້ອມໄວ້ໂລດ ລຸກຂຶ້ນໄວ້ໂລດ ຕັ້ງໄວ້ໄວ້ເລີຍ. ຂໍຄວາມເປັນກຳລັງໃຈທີ່ພະສົງອົງນີ້ອອກມາໃນບາດລາວຂອງພະນະໃຫ້ຜູ້ກຽມ ຂໍອອກກຳລັງການ ຂໍອາຈານໃຫ້ພະສົງສາມະເນນ ແລະ ຄະນະຂອງແມ່ຂາວ ຕັດໄປອອກໄປວາງໄວ້ທີ່ກຽມກ່ອນ ແລ້ວແມ່ຂາວກໍແກະອອກມາທັງຫ້າສົບເລີຍ. ທັງຫ້າສົບເລີຍເດີ ເດີ ພວກມາຈາກແຕ່ລະບ້ານ ແຕ່ລະບ້ານ ເຂົ້າໄປວາງໄວ້ທີ່ກຽມ. ປັດຈຸບັນນີ້ບາງງານສົບກໍທັງພິຈາລະນາພາບຂອງສົບສຳເລັດສິ້ນແລ້ວ ເຂົ້າໄປວາງໄວ້ທີ່ກຽມ. ງານສົບໃດທີ່ທາງພະສົງສາມະເນນເພິ່ນປ່ອຍອອກມາ ແມ່ຂາວເຂົ້າໄປວາງໄວ້ທີ່ກຽມ. ນີ້ພວກເຮົາຈັດຕຽມເອົາທີ່ເອົາແບບລັກສະນະພູມຕາມເວລາທີ່ໃນໂລກສະໄໝແກ່ຍືດແກ່ຍາວ ແຕ່ວ່າໄປຕັ້ງເປັນຕັ້ງເພດຕັ້ງສະໄໝແກ່ຍືດແກ່ຍາວຕື່ມ. ເຊິ່ງປັດຈຸບັນນີ້ເວລານີ້ 14 ໂມງເກືອບ 30 ນາທີ ແລະ 14 ໂມງ 27 ນາທີ ສຳລັບພວກທ່ານ 14 ໂມງ 27 ນາທີນີ້ 6 ໂມງເດີ ແລ້ວຜູ້ໃດຊ້າກໍດຶງຄືນ ຜູ້ໃດໄວກໍດຶງຄືນ ລັກສະນະຢ່າງໃສ່ 14 ໂມງ 27 ນາທີແລ້ວ ກໍຈະໄດ້ວາງເຄື່ອງໃນຍາມ 15 ໂມງພຸ້ນແຫຼະ ເພາະວ່າຈະມີການຖ່າຍຮູບຢູ່. ອັນນີ້ວ່າພະສົງສາມະເນນຈາກວັດຕ່າງໆ ຮັບພາບເອົາສົບລົງໄປໄດ້ເນາະ. ຂໍຮຽນເຊີນທາງແມ່ຂາວ ແມ່ຂາວວາງໄວ້ທູບທຽນ ແມ່ຂາວວາງໄວ້ທູບທຽນ ແຕ່ລະງານສົບ. ຂໍຮຽນເຊີນທາງແມ່ຂາວ ແມ່ຂາວວາງໄວ້ທູບທຽນ. ແມ່ຂາວກ່ອນເດີ ກ່ອນເດີ ຂໍອະນຸຍາດ ຂໍໃຫ້ແມ່ຂາວກ່ອນເດີ ຂໍໃຫ້ແມ່ຂາວເພິ່ນວາງໄວ້ທູບທຽນກ່ອນ. ຫຼັງຈາກພະສົງສາມະເນນຈາກວັດຕ່າງໆ ແລະ ທາງພໍ່ຂາວແມ່ຂາວວາງໄວ້ທູບທຽນ ພໍ່ຂາວແມ່ຂາວວາງໄວ້ທູບທຽນໃຫ້ສຳເລັດເສັດສິ້ນ ກ່ອນທີ່ຈະເມືອເຄື່ອງສົບເຂົ້າໄປວາງໄວ້ທູບທຽນຕາມລຳດັບຕໍ່ໄປ. ແລ້ວກໍໃນສ່ວນຂອງການຈັດຕັ້ງ ການຈັດຕັ້ງຂອງງານສົບ ງານສົບເສົາທີ 2 ຂໍຮຽນເຊີນເລີຍເນາະ ເພາະວ່າຈາກທາງ ຂໍຮຽນເຊີນງານສົບຂອງທ່ານປະນອງ ມີໄຊ ກັບກຽມພ້ອມໃນໂລດ ການຈັດຕັ້ງຂອງງານສົບຂອງທ່ານປະນອງ. ປັດຈຸບັນນີ້ມວນຊົນກໍກຳລັງເຂົ້າໄປວາງດອກໄມ້ທູບທຽນ ວາງດອກໄມ້ຈັນແລ້ວ. ຂໍຮຽນເຊີນການຈັດຕັ້ງເດີ ການຈັດຕັ້ງຂອງງານສົບຂອງທ່ານປະນອງ. ຖືວ່າຈະມີຄວາມສັບສົນໃນການຈັດຕັ້ງຂອງຍາດພີ່ນ້ອງເດີ ເນື່ອງຈາກວ່າເອົາມາລວມກັນທັງຫ້າສົບນີ້ ມວນຊົນຖືວ່າມີທາງຄອບຄົວແລ້ວ ແລ້ວກໍປັດຈຸບັນນີ້ເຮົາກໍເດີນທາງໄປເຖິງສະຖານທີ່ ແລ້ວກໍມີການຮັບຜິດຊອບໃນສະຖານທີ່ແຫ່ງນີ້ ເພື່ອເປັນການມອບສົ່ງດວງວິນຍານຜູ້ທີ່ຈາກໄປໃນວັນນີ້ ໄປສູ່ພະບໍລົມຣາຊ ດ້ວຍຄວາມເປັນພະທີ່ເຖິງ ດ້ວຍຄວາມອາໄລອາວອນທີ່ສຸດຕໍ່ການຈາກໄປຂອງທ່ານ ທີ່ທາງທ່ານນະ ຂໍບຸນກຸສົນຄວາມສຸກໃຫ້ພວກທ່ານມີຄວາມຈະເລີນ ມີອາຍຸວັນນະ ມີຄວາມສຸຂະພະລະ ບຸນກຸສົນຄວາມສຸກໃຫ້ພວກທ່ານມີຄວາມ ໂອ້ ຫຼາຍແທ້ໆ ຜູ້ ເດີ ເອົາມາກ່ອນ ແບ່ງເລີຍ. ດູນາ ຈະມີຈັກຜ້າໄຕ ເບິ່ງ ໄຂ ໄກຈັກຜ້າໄຕ ເອົາຈັກຜ້າໄຕນັບເບິ່ງ ແສງສະຫວ່າງ ຈັກຜ້າໄຕລວມທັງໝົດ ລວມໝົດ ລວມ ລວມເນາະ ລວມເນາະ. ລວມ ລວມກ່ອນ ລວມກ່ອນ. ເຮີ້ຍ ກໍໄດ້ອຸ່ນເຮືອນຢູ່ເນາະ. ວົງມີໄຊ ຄອບຄົວຂອງແມ່ຕູ້ຄຳອອນ ແມ່ຕູ້ແສງ ພົມຂາວ ແລະ ກໍທ່ານຈັນທະລັງສີ ສະໝຸດ